Porque Deus amou o mundo. ຂ້ອຍບໍ່ເຄີຍໄປໂຮງຮຽນ. ພໍ່ແມ່ຂອງຂ້າພະເຈົ້າສຶກສາຂ້າພະເຈົ້າຢູ່ເຮືອນ ແລະ ຂ້າພະເຈົ້າມີຄວາມສຸກ. ພວກເຮົາມາຈາກອົງການກອງປະຊຸມຜູ້ສອນສາສະໜາອາສາສະໝັກ, ເພາະວ່າພວກເຮົາບໍ່ໄດ້ຮັບຄ່າຈ້າງໂດຍສາສະໜາຈັກໃດໜຶ່ງເພື່ອປະກາດພະຄຳ. ໃນຄວາມເປັນຈິງ, ພວກເຮົາບໍ່ໄດ້ກ່ຽວຂ້ອງກັບອົງການຈັດຕັ້ງຂອງສາສະໜາຈັກຄຣິສຕຽນໃດ. ພວກເຮົາຖືກອອກຈາກເພາະວ່າເຮົາເປັນອິດສະດິບຫຼາຍເກີນໄປ. ແລະ ຂ້ອຍ ແດນຽວ. ເມື່ອຂ້ອຍຮຽນຈົບວິສະວະກຳໃນສະວິດເຊີແລນ, ຂ້າພະເຈົ້າມັກທີ່ຈະບໍ່ປະກອບອາຊີບນີ້, ແຕ່ພວກເຮົາໄດ້ຕັດສິນໃຈເປັນອາສາສະໝັກໃນປະເທດທີ່ທຸກຍາກ ທີ່ພວກເຮົາໃຊ້ເວລາ 2 ປີໃນຮອນດູຣັສ, ການຊ່ວຍເຫຼືອເດັກນ້ອຍ ແລະ ການປະກາດພະຄຳຂອງພະເຈົ້າໃນໝູ່ບ້ານ. ຫຼັງຈາກນັ້ນ, ແມ່ຂອງຂ້ອຍໄດ້ຖືພາກັບຂ້ອຍ ແລະ ຕັ້ງແຕ່ນັ້ນມາ, ພວກເຮົາໄດ້ເປັນອາສາສະໝັກຢູ່ທີ່ນີ້ໃນປະເທດບຣາຊິນ. ມີຄວາມສຸກໃນການປະກາດໄປທົ່ວໂລກໃນພາສາປອກຕຸຍການ, ແປໂດຍປັນຍາປອມ. ແຕ່ເຈົ້າຮູ້ບໍ່, ຂ້າພະເຈົ້າໄດ້ສັງເກດເຫັນວ່າໃນຊຸມປີທີ່ພວກເຮົາເປັນຜູ້ສອນສາສະໜາຢູ່ໃນອາເມລິກາກາງ, ພວກເຮົາໄດ້ຊ່ອຍເຫຼືອຄົນອື່ນໃນການຮັບໃຊ້ທີ່ບໍ່ເຫັນແກ່ຕົວເພື່ອຄົນທຸກຍາກ. ຫົວໃຈຂອງຂ້າພະເຈົ້າສືບຕໍ່ມີທ່າອ່ຽງທີ່ບໍ່ດີ, ການຫຼໍ່ລວງມາຫາຂ້າພະເຈົ້າ ແລະ ບາງເທື່ອຂ້າພະເຈົ້າສະດຸດ. ພວກເຮົາອາໄສຢູ່ໃນໂລກທີ່ເສຍຫາຍຢ່າງແທ້ຈິງ ແລະ ພວກເຮົາໄດ້ຮັບອິດທິພົນຕໍ່ຄວາມຊົ່ວຮ້າຍ. ແຕ່ພວກເຮົາເຊື່ອວ່າມີສະຖານທີ່ດີກວ່າທີ່ພວກເຮົາຢາກໄປ, ແຕ່ພວກເຮົາບໍ່ສາມາດໄປດ້ວຍກຳລັງຂອງຕົນເອງ. ພວກເຮົາຕ້ອງການຄວາມຊ່ວຍເຫຼືອຈາກພາຍນອກ, ການຊ່ວຍເຫຼືອຈາກທາງເທິງ, ຊຶ່ງເປັນຂົວສຳລັບພວກເຮົາທີ່ຈະ enlightened ແລະ ສາມາດບັນລຸຄວາມເປັນຈິງສຸດທ້າຍ. ເພື່ອບັນລຸເປົ້າໝາຍດັ່ງກ່າວ, ພວກເຮົາຈຳເປັນຕ້ອງໂທຫາຜູ້ທີ່ສາມາດຊ່ວຍພວກເຮົາ, ຜູ້ທີ່ຮ້ອງຫາພະນາມຂອງພະອົງດ້ວຍສຸດໃຈຂອງພະອົງຈະໄດ້ຮັບຄວາມລອດ. ຊື່ຂອງພະອົງແມ່ນພະເຢຊູຄຣິດ. ພະເຈົ້າພະບິດາຮັກໂລກນີ້ຫຼາຍທີ່ສຸດ ທີ່ພະອົງໄດ້ໃຫ້ລູກຊາຍພຽງແຕ່ຂອງພະອົງ, ພະເຢຊູຄຣິດ, ເພື່ອໃຫ້ທຸກຄົນທີ່ເຊື່ອໃນເຂົາປ່ອນອອກຈາກການສູນເສຍສຸດທ້າຍ ແລະ ມີຊີວິດສະຖານສຽງສົດ. Porque Deus amou o mundo de tal maneira que deu seu Filho unigênito, para que todo aquele que nele crê não pereça, mas tenha a vida eterna, mas tenha a vida eterna. ແຕ່ດັ່ງທີ່ພະເຈົ້າເປັນ, ຖ້າຫາກວ່າພວກເຮົາທີ່ເປັນສັດຂອງພະເຈົ້າເປັນສັດສ່ວນບຸກຄົນ, ສະຫຼາດ ແລະ ສົມເຫດສົມຜົນ, ພະເຈົ້າຍັງຈະຕ້ອງເປັນສ່ວນບຸກຄົນ, ສະຫຼາດ ແລະ ເຕັມໄປດ້ວຍຄວາມຮັກ. ຖ້າລາວບໍ່ແມ່ນສ່ວນບຸກຄົນ, ສະຫຼາດ ແລະ ມີຄວາມຮັກ, ສິ່ງໃດທີ່ບໍ່ມີຕົວຕົນຈະເປັນແນວໃດ? ສ້າງສິ່ງສຳລັບຕົນເອງບໍ? ເຈົ້າຮູ້ບໍ່ກ່ຽວກັບລູກຄົນທີ່ສາມາດສ້າງແມວຈິງໄດ້ບໍ່? ສິ່ງທີ່ບໍ່ສະຫຼາດສາມາດຜະລິດສິ່ງທີ່ສະຫຼາດໄດ້ແນວໃດ? ເຈົ້າຈະເປັນແນວໃດ ຖ້າບໍ່ມີຄວາມຮັກ ຈະສາມາດສ້າງສິ່ງທີ່ມີຄວາມຮັກໄດ້? ຖ້າແມວໂຕນີ້ບໍ່ດີ, ລາວຈະຂູດ ແລະ ກັດພວກເຮົາ. ແຕ່ມັນດີທີ່ນາງຮັກພວກເຮົາ. ນາງສະແດງຄວາມຮັກຂອງນາງໂດຍການເລຍພວກເຮົາ, ຢູ່ໃກ້ພວກເຮົາ, snoring. ແຕ່ຖ້າຂ້ອຍມີຫຸ່ນຍົນທີ່ຕັ້ງໂຄງການເພື່ອເວົ້າວ່າ ຂ້ອຍຮັກເຈົ້າ, ຂ້ອຍຮັກເຈົ້າ, ມັນຈະເປັນສິ່ງດຽວກັນ, ມັນຈະເປັນການມ່ວນ. ໃນຕອນແລກຈະເປັນເລື່ອງໜ້າສົນໃຈ, ແຕ່ຂ້ອຍຈະເມື່ອຍໃນໄວນີ້. ມັນບໍ່ສາມາດປຽບທຽບກັບສັດທີ່ມີຊີວິດສະຫຼາດທີ່ທ່ານຮູ້, ພະເຈົ້າບໍ່ໄດ້ສ້າງຫຸ່ນຍົນຖັງ. ພະອົງສ້າງສັດທີ່ສະຫຼາດທີ່ສາມາດເລືອກທີ່ຈະຮັກ ຫຼື ບໍ່. ແລະ ພະເຈົ້າຮັກເຮົາຫຼາຍຈົນຢາກໃຫ້ເຮົານະມັດສະການພະອົງໂດຍສະໝັກໃຈ. ພະອົງໃຫ້ເຮົາມີໃຈອິດສະຫຼະ, ເປັນທາງເລືອກທີ່ອິດສະຫຼະວ່າເຮົາຢາກຮັບໃຊ້ພະອົງ ຫຼື ບໍ່. ສັດທັງໝົດຂອງເຈົ້າ, ແມ່ນແຕ່ເທວະດາ, ມີເຈດຈຳນົງເສລີນີ້. ທູດສະຫວັນອົງໜຶ່ງເຄີຍຕັດສິນໃຈຖາມພະເຈົ້າ ໂດຍບອກຄົນອື່ນວ່າພະບັນຍັດອັນສັກສິດຂອງພະເຈົ້າບໍ່ຈຳເປັນສຳລັບທູດສະຫວັນ. ຫຼັງຈາກພະຍາຍາມຫຼາຍຄັ້ງຂອງພະເຈົ້າທີ່ຈະເຮັດໃຫ້ແຈ່ມແຈ້ງ, ລຸຊີເຟີ ແລະ ເທວະດາເຫຼົ່ານັ້ນທີ່ຍັງຄົງມີຄວາມຄິດຂອງເຂົາເຈົ້າໄດ້ຖືກເອົາອອກຈາກສະຫວັນ. ພະເຈົ້າສືບຕໍ່ໃຫ້ຄວາມຕັ້ງໃຈເສລີ ແລະ ເມື່ອມະນຸດທຳອິດຖືກສ້າງຂຶ້ນ, ຊາຕານໄດ້ມາຫຼອກລວງເອວາ ໂດຍເວົ້າວ່າຖ້າພວກເຂົາກິນໝາກໄມ້ທີ່ຖືກຫ້າມ, ຕາຂອງພວກເຂົາຈະເປີດອອກ ແລະ ມີຄວາມສະຫວ່າງ. ນາງໄດ້ຊອກຫາຄວາມສະຫວ່າງທີ່ບໍ່ຈິງ ແລະ ບໍ່ດົນອາດາມສາມີຂອງນາງກໍໄດ້ກິນໝາກໄມ້ທີ່ຕ້ອງຫ້າມ. ດ້ວຍເລື່ອງນີ້, ແຕ່ໜ້າເສຍດາຍ, ພວກເຂົາເລືອກທີ່ຈະພົວພັນກັບລັດຖະບານທາງເລືອກຂອງລູຊີເຟີ ຫຼື ຊາຕານມານ. ຕັ້ງແຕ່ນັ້ນມາ, ຄວາມປາດຖະໜາອັນຊົ່ວຮ້າຍເກີດຂຶ້ນໃນບັນດາພວກເຮົາ ແລະ ຄວາມທຸກທໍລະມານໃນບັນດາມະນຸດ. ແຕ່ຄວາມຮັກຂອງເຂົາຍັງຄົງໃຫຍ່ຂຶ້ນ, ຈົນເຂົາໄດ້ສົ່ງລູກຂອງເຂົາເຂົ້າເປັນຄົນ ແລະ ຕາຍເພື່ອເຮົາ. ພະເຢຊູຄຣິດ ມັນເປັນຮູບພາບຂອງພະເຈົ້າທີ່ເບິ່ງບໍ່ເຫັນ. ຜູ້ໃດເຫັນພະເຢຊູກໍເຫັນພໍ່. ພະເຢຊູມີຊີວິດຢູ່ ແລະ ທົນທຸກເປັນເວລາ 33 ປີ ແລະ ຕາຍຕາມຄຳພະຍາກອນຫຼາຍເລື່ອງ. ຕົວຢ່າງ, ເອຊາຍາ 53 ປີ, ລາວຖືກກົດຂີ່, ລາວຖືກກົດຂີ່ຂົ່ມເຫງ ແລະ ລາວຖືກຂົ່ມເຫງ. ຢ່າງໃດກໍຕາມ, ລາວບໍ່ໄດ້ເປີດປາກ. ໃນຖານະເປັນແກະທີ່ເອົາໄປໂຮງຂ້າສັດ, ລາວຍັງຢູ່ ແລະ ທົນທຸກສຳລັບພວກເຮົາ. ພະອົງໄດ້ທົນທຸກຢູ່ໃນສະຖານທີ່ຂອງພວກເຮົາ. ສຳລັບບາດແຜຂອງເຈົ້າ, ພວກເຮົາແມ່ນສະດອດ. ພະອົງໄດ້ຮັບກຳມະຊົ່ວຂອງພວກເຮົາ, ແບກບາບຂອງພວກເຮົາ ແລະ ໄດ້ສິ້ນພະຊົນຢູ່ເທິງໄມ້ກາງແຂນ ເພື່ອວ່າພວກເຮົາຈະມີຊີວິດ. ເຂົ້າງາມ. ອັນນີ້ເອີ້ນວ່າເຫດຜົນ. ພວກເຮົາສາມາດໃນການອະທິຖານຖິ້ມຄວາມກັງວົນທັງໝົດຂອງພວກເຮົາໃສ່ພະເຢຊູ. ນອກຈາກນັ້ນ, ທ່ານໄດ້ຍ້າຍສິ່ງດີທັງໝົດຂອງທ່ານສູ່ພວກເຮົາ, ຄວາມດີຂອງທ່ານ, ຄຸນຄ່າຂອງທ່ານ, ຄວາມດີຂອງທ່ານ, ຄວາມຍິນດີຂອງທ່ານ. ນີ້ເອີ້ນວ່າການສັນທິການ. ກົງໄປກົງມາກັບຕົວທ່ານເອງ. ຮັບຮູ້ວ່າເຈົ້າ ແລະ ຂ້ອຍກໍບໍ່ສົມບູນແບບ. ພວກເຮົາມີຂໍ້ບົກຜ່ອງທີ່ເຮັດໃຫ້ຄວາມຮູ້ສຶກຫຼາຍສຳລັບທ່ານບໍ່ສົມບູນແບບ, ເພື່ອໃຫ້ໄດ້ຮັບຄວາມລອດສຳລັບຕົວທ່ານເອງ ຫຼື ສຳລັບພະເຈົ້າທີ່ສົມບູນແບບທີ່ຈະໄດ້ຮັບຄວາມລອດສຳລັບທ່ານ. ຫົວໃຈຫຼອກລວງເໜືອສິ່ງອື່ນໝົດ ແລະ ເສື່ອມເສຍຢ່າງສິ້ນເຊີງ. ແມ່ນໃຜທີ່ຈະຮູ້ຈັກທ່ານ? ກ່າວພະຄຳຂອງພະເຈົ້າ, ທຸກຄົນໄດ້ເຮັດບາບ ແລະ ຂາດພະຄຸນຂອງພະເຈົ້າ. ພວກເຮົາບໍ່ມີອຳນາດ. ພວກເຮົາຕ້ອງການການແຊກແຊງຈາກທາງເທິງ. ການແກ້ໄຂຄວາມທຸກຈະເປັນແນວໃດ? ອັນໃດຈະມີຄວາມໝາຍຫຼາຍກວ່າ? ພະເຈົ້າທີ່ມີລິດເດດທີ່ສາມາດດູແລເຈົ້າໄດ້. ມັນບໍ່ມີເຫດຜົນອີກຕໍ່ໄປທີ່ຈະເອົາບ່ອນພັກຜ່ອນຂອງເຈົ້າເພື່ອຄວາມສະດວກສະບາຍ, ແທນທີ່ຈະໃນຕົວທ່ານເອງພະຍາຍາມຄົ້ນພົບສິ່ງທີ່ຄວາມປາດຖະໜາເຮັດໃຫ້ຄວາມທຸກຂອງເຈົ້າ. ເມື່ອໃດທ່ານສາມາດຈະຜິດພາດ, ສິ່ງໃດຈະເປັນສິ່ງທີ່ເປັນສິ່ງສົມຄວາມຈິງ? ຈົ່ງຢຳເກງພະເຈົ້າອົງນີ້ ແລະ ໃຫ້ພວກເຮົາເຄົາລົບພະອົງ. ຂໍໃຫ້ເຮົາຍົກຊື່ອັນສັກສິດຂອງພະອົງ. ຈົ່ງຢຳເກງພະເຈົ້າ ແລະ ໃຫ້ກຽດແກ່ພະອົງ, ເພາະເວລາແຫ່ງການພິພາກສາຂອງພະອົງໄດ້ມາເຖິງແລ້ວ. ຊີວິດຂອງທຸກຄົນທີ່ອາໄສໃນໂລກນີ້ກຳລັງຖືກກວດສອບ. ເລີ່ມຕົ້ນດ້ວຍຄົນທີ່ເສຍຊີວິດ, ທຸກຄົນຕ້ອງເສຍຊີວິດແບບດຽວ ແລະ ແລ້ວຈະຖືກຕັດສິນໂດຍພະເອສັດ. ຊາໂລໂມນຜູ້ສະຫຼາດໄດ້ກ່າວໃນຕອນທ້າຍຂອງປຶ້ມຂອງຜູ້ເທສະນາປ່າວປະກາດຂອງລາວເຖິງທຸກສິ່ງທີ່ເວົ້າມາ. ສະຫຼຸບຄືນີ້, ຈົ່ງຢຳເກງພະເຈົ້າ ແລະ ເຊື່ອຟັງພະບັນຍັດຂອງພະອົງ, ເພາະວ່ານີ້ແມ່ນໜ້າທີ່ຂອງທຸກຄົນ. ເຮົາຈະຕ້ອງໃຫ້ບັດທະບຽນກັບພະເອສັດກ່ຽວກັບທຸກສິ່ງທີ່ເຮົາເຮັດ, ລວມທັງສິ່ງທີ່ເຮົາເຮັດໃນຄວາມລັບ, ບໍ່ວ່າຈະເປັນສິ່ງດີ ຫຼື ສິ່ງບໍ່ດີ. ຊີວິດດຽວທີ່ເຮົາມີນີ້ຈະກຳນົດຈຸດໝາຍປາຍທາງນິລັນດອນຂອງເຮົາ. ພະເອສັດໃຫ້ແກ່ເຮົາປີ ແລະ ອີກຫຼາຍໂອກາດສຳລັບເຮົາໃຫ້ເຕັມສິ່ງທີ່ເຮົາຈະເລືອກວ່າເຮົາຈະຕໍ່ສູ້ກັບສິ່ງທີ່ເຮົາຮູ້ວ່າເປັນສິ່ງຖືກ ຫຼື ຈະຮັກສິ່ງອື່ນຫຼາຍກວ່າ. ຄວາມສຸກ, ການອະນຸມັດຂອງຜູ້ຊາຍ ແລະ ການກ້າວໄປສູ່ຫຼັກການຂອງຄວາມຈິງ. ຫຼັງຈາກທີ່ພວກເຮົາຕາຍ, ການພິພາກສາມາ. ມີພຽງແຕ່ສອງຈຸດໝາຍປາຍທາງທີ່ເປັນໄປໄດ້, ທັງຄວາມລອດນິລັນດອນ ຫຼື ຄວາມເສຍຫາຍນິລັນດອນ. ແລະ ມັນເປັນໄປບໍ່ໄດ້ທີ່ຈະຍ້າຍຈາກຂ້າງໜຶ່ງໄປອີກ. ຄົນທີ່ເສຍຊີວິດກໍບໍ່ກັບຄືນມາເພື່ອເຢັນຄົນທີ່ນີ້ໃນແດນນີ້. ຜູ້ໃດທີ່ນະມັດສະການວິນຍານຂອງຄົນຕາຍນັ້ນ, ແທ້ຈິງແລ້ວແມ່ນການນະມັດສະການເທວະດາຊົ່ວຮ້າຍ, ຜູ້ທີ່ຮຽນແບບຄົນຕາຍ. ຊາຕານ, ມານຮ້າຍ ແລະ ທູດສະຫວັນຊົ່ວຂອງມັນເຮັດອັນນີ້ເພື່ອຫຼອກລວງເຮົາ ແລະ ເຮັດໃຫ້ເຮົາຄິດວ່າເຮົາສາມາດມີຊີວິດຢູ່ໄດ້ດຽວນີ້ ແລະ ຫຼັງຈາກນັ້ນຄວນແກ້ໄຂບັນຫາໃນຊີວິດອື່ນ. ຄວາມຜິດພາດທີ່ໂສກເສົ້າ. ຊາໂລມອນທີ່ໄດ້ຮັບເຫດກ່າວວ່າ, ຄົນທີ່ອາໄສຮູ້ວ່າຈະເສຍຊີວິດ, ແຕ່ຄົນທີ່ເສຍຊີວິດບໍ່ຮູ້ສິ່ງໃດ. ບໍ່ມີ. ພວກເຮົາຍັງບໍ່ສາມາດໂອນສິນເຊື່ອໃດ. ບໍ່ມີຄາມາ, ການນຳໃຊ້ພາສາຂອງທ່ານ ຫຼື ບຸນຄຸນສຳລັບຄົນຕາຍ. ພວກເຂົາຢູ່ໃນຂີ້ຝຸ່ນຂອງໂລກ, ນອນບໍ່ມີສະຕິ, ລໍຖ້າການພິພາກສາ. ບໍ່ຮູ້ສິ່ງໃດ. ຄວາມຄິດວ່າຊີວິດຍັງຄົງຕໍ່ໄປໃນຮູບແບບໃດໜຶ່ງ, ວາບໃສ່ບໍ່ດຽວກັນ ຫຼື ໃສ່ບໍ່ດຽວກັນ, ສາມາດແກ້ໄຂບັນຫາຂອງເຮົາໃນຊີວິດນີ້ຫຼັງຈາກການເສຍຊີວິດ. ແນວຄິດນີ້ເກີດມາຈາກຊາຕານ, ຜູ້ທີ່ໃຫ້ຄວາມບົວບົວສຳລັບໃຫ້ຄົນມີຄວາມສະບາຍ ແລະ ສົ່ງເສີມໃຫ້ຄົນອາໄສໃນຮູບແບບໃດກໍໄດ້. ຂ້າພະເຈົ້າເຮັດເລີຍລືມຄືນ. ແຊດ, ຜິດພາດ. ຜູ້ທີ່ຄວນຈະໄດ້ຮັບການຮັກແພງຂອງພວກເຮົາແມ່ນຜູ້ສ້າງ. ຄົນທຸກຄົນ, ລວມທັງຄົນນີ້, ແມ່ນສິ່ງສຳຄັນ. ບໍ່ແມ່ນ, ແທນທີ່ຈະໃຫ້ພວກເຮົານະມັດສະການພະອົງຜູ້ທີ່ສ້າງສະຫວັນ ແລະ ແຜ່ນດິນໂລກ, ທະເລ ແລະ ນ້ຳພຸຂອງນ້ຳ. ກົດກຳນົດຂອງເຂົາແມ່ນສັນຕາ, ຍຸຕິທຳ ແລະ ດີ. ຫຼັກທຳແຫ່ງຄວາມຮັກສຳລັບພະເຈົ້າ ແລະ ສຳລັບຄົນອື່ນມີຢູ່ແລ້ວໃນສະຫວັນ, ມັນເປັນນິລັນດອນ. ພະເຈົ້າໄດ້ໃຫ້ພວກເຮົາ 10 ນິ້ວມືເພື່ອເຕືອນພວກເຮົາກ່ຽວກັບພະບັນຍັດ 10 ຂໍ້ ແລະ ສະແດງໜ້າທີ່ຂອງພວກເຮົາຕໍ່ພະເຈົ້າໃນຕາຕະລາງທຳອິດ ແລະ ຄວາມຮັກຕໍ່ເພື່ອນບ້ານຂອງພວກເຮົາໃນຕາຕະລາງທີສອງ. ໂດຍວິທີທາງການ, ຄຳສັ່ງທີສີ່ເຕືອນພວກເຮົາວ່າພະອົງເປັນຜູ້ສ້າງ ແລະ ພວກເຮົາເປັນພຽງແຕ່ creatures. ລາວເວົ້າວ່າ, ຈົ່ງຈື່ຈຳວັນສະບາໂຕ. ສຳລັບເສັ້ນທາງຫົກມື້, ທ່ານຈະເຮັດວຽກ ແລະ ເຮັດວຽກທັງໝົດຂອງທ່ານ. ແຕ່ວັນທີເຈັດເປັນວັນສະບາໂຕຂອງພະເຈົ້າຢາເວ, ພະເຈົ້າຂອງເຈົ້າ, ເພາະວ່າໃນຫົກມື້ເຈົ້າໄດ້ເຮັດມັນ, ທ້ອງຟ້າ, ແຜ່ນດິນໂລກ, ທະເລ ແລະ ແຫຼ່ງນ້ຳ. ໃຫ້ພວກເຮົານະມັດສະການຜູ້ສ້າງໃນວັນເສົາ. ສ່ວນໃຫຍ່ຂອງຄຣິສຕຽນຮັກສາວັນທີຜິດ. ຊາຕານພະຍາມານ. ລາວເປັນສັດຕູຂອງກົດບັນຍັດຂອງພະເຈົ້າ ແລະ ກະຕຸ້ນອະທິການຂອງວຳໃຫ້ໂອນວັນສັກສິດໄປສູ່ວັນອາທິດ. ນີ້ເກີດຂຶ້ນໃນສະຕະວັດທີ 4 ແລະ Emperor Constantine ແມ່ນແຕ່ບັງຄັບໃຫ້ຊາວຂອງ Empire Roman ຮັກສາວັນສະບາໂຕທີ່ບໍ່ຖືກຕ້ອງນີ້, ຊຶ່ງເປັນມື້ຫຼັງຈາກວັນເສົາ. ຈິງແລ້ວ, ລາວໄດ້ໃຊ້ປະໂຫຍດຈາກຄວາມສັດຕູທີ່ມີຕໍ່ຊາວຢິວ. ດັ່ງນັ້ນ, ວັນທີ່ຖືກຕ້ອງທີ່ຊາວຢິວສັງເກດເຫັນ, ວັນເສົາ, ຖືກປ່ຽນແທນໂດຍວັນອາທິດ, ໂດຍໃຊ້ຂໍ້ອ້າງວ່າພະເຢຊູໄດ້ຟື້ນຄືນຊີວິດໃນມື້ນັ້ນ. ມັນຍັງໄດ້ມີອິດທິພົນຕໍ່ໂປບ ເພື່ອພຽງແຕ່ເອົາພະບັນຍັດທີສອງອອກ ແລະ ເຮັດການປ່ຽນແປງອື່ນຕໍ່ກົດໝາຍຂອງພະເຈົ້າ. ຍົກຕົວຢ່າງທີ 10 ພະອົງໄດ້ແບ່ງອອກເປັນສອງຢ່າງເພື່ອຮັກສາພະບັນຍັດ 10 ປະການ. ດັ່ງນັ້ນ, ລຸງຈຶ່ງລືມສອນກົດບັນຍັດຂອງພະເຈົ້າສະບັບທີ່ປົງຕົວເສຍຫາຍໃນຄຳສອນ. ແຕ່ເຢຊູໃນບັນດາເອກະສານຕ່າງໆກ່າວວ່າ ລາວບໍ່ໄດ້ມາເພື່ອແປງກົດແກ່ຂອງເຂົາ ແລະ ບອກວ່າຄຣິສຕຽນຄວນຈະອອກສາລະບັດເພື່ອໃຫ້ການບັດທະລົດບໍ່ເກີດຂຶ້ນໃນວັນສັບດາ. ແລະ ການຂົ່ມເຫງນີ້ກໍເກີດຂຶ້ນຫຼາຍປີຫຼັງຈາກການຟື້ນຄືນຊີວິດຂອງພະເຢຊູ. ການລ່ວງລະເມີດກົດບັນຍັດບໍລິສຸດຂອງພະເຈົ້າ, ພະບັນຍັດ 10 ປະການເດີມ, ເອີ້ນວ່າບາບ. ບາບແມ່ນການຕັດສິນໃຈທີ່ຈະລ່ວງລະເມີດ, ການທຳລາຍກົດໝາຍວ່າດ້ວຍຍານບໍລິສຸດຂອງພະເຈົ້າ. ພະເຈົ້າແມ່ນສັດຊື່ ແລະ ບໍ່ອະນຸຍາດໃຫ້ພວກເຮົາມີການລໍ້ລວງ, ຄວາມປາດຖະໜາທີ່ເຂັ້ມແຂງກວ່າທີ່ພວກເຮົາຈະທົນໄດ້. ໃນເຈມສ໌ 1 ພວກເຮົາເບິ່ງຂັ້ນຕອນໂດຍຂັ້ນຕອນວ່າບາບແມ່ນຫຍັງ. ທຸກຄົນຖືກລໍ້ລວງເມື່ອເຂົາເຈົ້າຖືກດຶງດູດ ແລະ ຫຼອກລວງດ້ວຍອາລົມຈິດຂອງຕົນ. ເມື່ອນັ້ນ, ລາຄະ ຫຼື ຕັນຫາ ຫຼື ຄວາມສຳນຶກມີຄວາມຄິດເຮັດໃຫ້ເກີດບາບ. ບາບໄດ້ຖືກ consummated ສ້າງຄວາມຕາຍ. ໃນຄຳສັບຕ່າງອື່ນ ມີຄວາມປາດຖະໜາ, ການລໍ້ລວງ ບໍ່ແມ່ນບາບ. ແຕ່ຖ້າຫາກວ່າ ແທນທີ່ຈະ repelling ຄວາມຄິດ, ຂ້າພະເຈົ້າ caress ແລະ ບຳລຸງລ້ຽງມັນ, ມັນຈະກາຍເປັນບາບ. ດຽວນີ້, ພະເຈົ້າບໍ່ໄດ້ຂໍໃຫ້ພວກເຮົາປະຖິ້ມສິ່ງໃດທີ່ເປັນຜົນກຳໄລໃນທຸກສິ່ງທີ່ລາວເຮັດ, ລາວໄດ້ມີຄວາມສະຫວັດດີພາບຂອງລູກຂອງລາວຢູ່ໃນໃຈ. ມັນຈະດີສ່ຳໃດຖ້າທຸກຄົນທີ່ບໍ່ຍອມຮັບພະຄຣິດສາມາດຮັບຮູ້ໄດ້ວ່າ ພະອົງມີສິ່ງທີ່ດີກວ່າທີ່ຈະສະເໜີໃຫ້ຫຼາຍກວ່າສິ່ງທີ່ເຂົາເຈົ້າຕ້ອງການ. ມະນຸດເຮັດໃຫ້ເກີດຄວາມຊົ່ວຮ້າຍອັນໃຫຍ່ຫຼວງ ແລະ ຄວາມບໍ່ຍຸຕິທຳອັນໃຫຍ່ຫຼວງທີ່ສຸດຕໍ່ຕົນເອງ, ເຖິງແມ່ນວ່າພວກເຂົາຄິດ ແລະ ກະທຳກົງກັນຂ້າມກັບພະປະສົງຂອງພະເຈົ້າກໍຕາມ. ບໍ່ມີຄວາມສຸກທີ່ແທ້ຈິງຢູ່ໃນເສັ້ນທາງຫ້າມ ໂດຍຜູ້ທີ່ຮູ້ວ່າສິ່ງທີ່ດີທີ່ສຸດ ແລະ ຕ້ອງການຄວາມດີຂອງ creatures ຂອງເຂົາເຈົ້າ. ທາງຂອງການລະບຽດບໍ່ໄດ້ນຳໄປສູ່ຄວາມບໍ່ດີ ແລະ ການທຳລາຍ. ແຕ່ຖ້າທ່ານຕ້ອງການນະມັດສະການຜູ້ສ້າງ ແລະ ສັດຊື່ຕໍ່ພະອົງ, ຮັບຮູ້ວ່າທ່ານຈຳເປັນຕ້ອງລ້າງບາບຂອງທ່ານ. ເຈົ້າຄວນຈະເປັນບັດທະລົດໂດຍການດິບໃນນ້ຳ. ພະເຢຊູຄຣິດໄດ້ກ່າວວ່າ, ຜູ້ທີ່ເຊື່ອ ແລະ ຮັບບັບຕິສະມາຈະໄດ້ຮັບຄວາມລອດ, ແຕ່ຜູ້ໃດທີ່ບໍ່ເຊື່ອກໍຈະຖືກກ່າວໂທດ. ລະບົບທີ່ເສຍຫາຍໃນໂຣມເວົ້າວ່າພຽງແຕ່ເອົານ້ຳສອງສາມຢອດໃສ່ໜ້າຜາກຂອງເຈົ້າກໍພຽງພໍ. ແຕ່ບໍ່ ໃນບັບລີບລາວກ່າວວ່າ ຟີລິບ ແລະ ອີທິໂອບລົງໄປທີ່ນ້ຳເພື່ອບັດທະລົດ. ມັດໄທກ່າວວ່າ ພະເຢຊູໄດ້ຂຶ້ນມາຈາກນ້ຳຫຼັງຈາກບັບຕິສະມາ ແລະ ຂໍ້ນີ້ບອກວ່າພວກເຮົາຖືກຝັງຢູ່ໃນບັບຕິສະມາ. ບາງຄົນບໍ່ສາມາດຖືກຝັງຢູ່ໃນນ້ຳສອງສາມຢອດ ເພາະວ່າການບັບຕິສະມາໝາຍຄວາມວ່າພວກເຮົາຈະຕາຍ. ຝັງຄວາມປາດຖະໜາ ແລະ ຄວາມປາດຖະໜາອັນຊົ່ວຮ້າຍຂອງພວກເຮົາ ແລະ ດຳລົງຊີວິດເພື່ອພະເຈົ້າ ໄດ້ຮັບຄຳພີໄບເບິນໃນພາສາຂອງເຈົ້າ. ຫຼີກເວັ້ນການສະບັບທີ່ທັນສະໄໝຫຼາຍທີ່ເຈືອຈາງສິ່ງທີ່ທ່ານເວົ້າ. ເນື້ອໃນ. ແຕ່ຊອກຫາສະບັບທີ່ຊື່ສັດກວ່າກັບບົດເລື່ອງທີ່ໄດ້ຮັບ. ນອກຈາກນັ້ນ, ຂໍໃຫ້ເລີຍໃນລິ້ງນີ້ມີປຶ້ມໃຫ້ເຈົ້າ. ອ່ານດ້ວຍຄວາມສະອາດໃນການເຮັດຕາມຂະບວນການນີ້ເພື່ອໄປສູ່ຄຣິສຕອນ. ໂດຍວິທີທາງການ, ທ່ານບໍ່ໄດ້ສືບຕໍ່ເບິ່ງສ່ວນທີ່ເຫຼືອຂອງສາມວິດີໂອຊຸດນີ້. ກ່ອນທີ່ຈະມີສິ່ງນີ້, ຈະຕ້ອງໃຫ້ມັນຖືກກິນໃຫ້ດີ ແລະ ສາມາດຮັບໃຊ້ໄດ້. ຖ້າບໍ່ດັ່ງນັ້ນ, ມັນອາດຈະເຮັດໃຫ້ອາຫານຍ່ອຍໄດ້. ໄປທີ່ໜ້ານີ້ ແລະ ດາວໂຫຼດປຶ້ມເອເລັກໂທນິກ. ເພື່ອເປີດໄຟລ໌ພິເສດນີ້, ພວກເຮົາແນະນຳໃຫ້ທ່ານມີເຄື່ອງອ່ານໜັງສືເອເລັກໂຕນິກເຊັ່ນນີ້ຢູ່ໃນໂທລະສັບມືຖືຂອງທ່ານ. ໃນຖານະເປັນທາງເລືອກສຸດທ້າຍ, ດາວໂຫຼດແບບແນວໃດກໍຕາມ, ໜັງສືເຫຼັ້ມນີ້ຈະເປີດຕາຂອງເຈົ້າ ແລະ ປ່ຽນເຈົ້າຈາກຄວາມມືດໄປສູ່ຄວາມສະຫວ່າງ ແລະ ຈາກອຳນາດຂອງຊາຕານໄປສູ່ພຣະເຈົ້າ. ຈຸດຊະນະໂລກທັງໝົດແມ່ນຫຍັງ ແລະ ສູນເສຍຈິດໃຈຂອງເຈົ້າບໍ? ຫຼື ຜູ້ຊາຍຈະໃຫ້ຫຍັງສຳລັບຈິດວິນຍານຂອງລາວ? ຖ້າມີປະສົບກັບຄວາມລົບລະບົບໃນຊີວິດຂອງເຈົ້າ, ເຈົ້າອາດຈະຮູ້ສຶກ ອາດຈະເປັນລົມເຢັນ, ລົມເຢັນຕ້ອງສູດບລູສາຍຢູ່ເສັງຮູ້ສຶກເຢັນ. ຂ້ອຍຢາກເຮັດມັນກັບເຈົ້າດຽວນີ້. ການອອກບັດສະຫຼະສິດເປັນສິ່ງສຳຄັນໃນກໍລະນີນີ້ ສຳລັບໃຫ້ເຢຊູຄຣິດສາມາດປ່ອນເຈົ້າຈາກຄວາມມືດເຂົ້າສູ່ແສງ. ດັ່ງນັ້ນ, ຂໍໃຫ້ເຮົາຄຸເຂົ່າລົງເວົ້າກັບພຣະເຈົ້າຂອງເຮົາ. ພຣະຜູ້ເປັນເຈົ້າບໍລິສຸດ ແລະ ພຣະບິດາ ຜູ້ສ້າງສະຫວັນ ແລະ ໂລກ, ໃນພຣະນາມຂອງພຣະເຢຊູຄຣິດ, ພວກເຮົາຕ້ອງການທີ່ຈະຮ້ອງຂໍໃຫ້ທ່ານອິນເຕີຊີດ ສຳລັບບຸກຄົນທີ່ມີຄວາມຮູ້ສຶກທຸກທໍລະມານ, ມີອິດທິພົນຕໍ່ຄວາມຊົ່ວຮ້າຍ, ເພາະສຳລັບຊາຕານານີ້ ແລະ ຂໍໃຫ້ມີການປ່ອນອອກໃນຊື່ຂອງເຢຊູຄຣິດ. ຂໍໃຫ້ຄົນນີ້ເຊື່ອ ແລະ ຮັບຮອງຂອງເຈົ້າ, ລູກຂອງເຈົ້າທີ່ເຈົ້າໄດ້ສົ່ງມາ. ຂອບໃຈຫຼາຍ, ພໍ່, ສຳລັບຄວາມສະອາດ ແລະ ຄວາມກະລຸນາຂອງເຈົ້າ. ຈົ່ງມາຫາອານາຈັກຂອງທ່ານ ແລະ ນຳຜູ້ຄົນໄປສູ່ຄວາມລອດຜ່ານປຶ້ມນີ້, ກ້າວໄປສູ່ພຣະຄຣິດ. ໃນພຣະນາມຂອງພຣະເຢຊູຄຣິດ, ພວກເຮົາອະທິຖານ. ອາເມນ. ຫຼັງຈາກນັ້ນ, ໃນວິດີໂອຕໍ່ໄປ, ຂ້າພະເຈົ້າຈະນຳສະເໜີໃນ 15 ນາທີສະຫຼຸບຄຳພີໄບເບິນ ແລະ ຫຼັງຈາກນັ້ນສະແດງໃຫ້ເຫັນວິທີການຂອງຊາວບາບີໂລນແອນທິຄຣິດບິດເບືອນຄວາມຈິງໃນພຣະຄຳພີຈຳນວນຫຼາຍ. ສະນັ້ນ, ພຣະເຈົ້າກຳລັງລວບລວມກ້ອນຫີນທີ່ບໍ່ມີກະແຈກກະຈາຍ ເພື່ອໃຫ້ພວກເຮົາສາມາດບັນລຸຄວາມເປັນຈິງທີ່ດີຂຶ້ນ ໂດຍມີຄວາມທຸກທໍລະມານນ້ອຍຈາກບາບ. ຂໍໃຫ້ພຣະເຈົ້າເຮັດໃຫ້ສາຍຕາຂອງຄວາມເຂົ້າໃຈຂອງເຈົ້າ